ແລ້ວ. ບັດຜູ້ບໍ່ໄດ້ໄປແຮງໜັກ ຜູ້ໄປອີກວານ ໜ້າທີ່ໄປກັນນີ້ກໍເປັນຫ່ວງ ໄປທາງໃດກໍບໍ່ເຫງົາແລ້ວ ຮະ ອັນນີ້ໜ້ອຍ ມື້ວານນີ້ຫຼາຍກວ່ານີ້ອີກ ຫຼາຍ ຫຼາຍ ແຕ່ມາຄົບເບິດນີ້ຫຼາຍ ມ່ວນຈົນລືມເມື່ອຍພຸ້ນແຫຼະ ເມື່ອຍ ເມື່ອຍ ຄັກໆ ທີມງານ ງ່ອຍແພງ ງ່ອຍພາມັນໄປແນ່ນີ້ ໂອ້ ມັນເປັນຂຸມ ມັນຍັງບໍ່ໄດ້ໃຊ້ເດີ ຍັງບໍ່ໄດ້ໃຊ້ເດີ ແວກໆເອົາ ປ່ຽນບໍ່ ຕົວນີ້ດຽວ. ໂອ້ ໂອ້ ລົດມາຈອດເຕັມຢູ່. ເອົ້າ ລົດບໍ່ຕາບໍ່? ບໍ່ແມ່ນເນາະ. ເຮົາຕາມຄົນຢູ່. ໂອ້ ພີ່ນ້ອງເອີຍ ອົບພະຍົບລົດລາງຂຶ້ນມາໄວ້ຢູ່ທາງເບິດເນາະ. ງົວກໍມາເຮັດຄອກຢູ່ນີ້ພີ່ນ້ອງເອີຍ. ໃສ່ລະ ນີ້ເປັນທົ່ງນາເດ້ພີ່ນ້ອງເອີຍ. ທົ່ງນາ. ເຫັນບໍ່? ສະໄລກິນເຜັດອີ່ຫຼີເດ້ນີ້. ຮະ? ເຜັດຫຼາຍຊັ້ນເນາະ. ເປັດ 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 ເປັດນີ້ຊິບໍ່ຕາຍງ່າຍດອກເປັດ. ພູລອຍລ່ອງລ່ອງແລ້ວ. ທະເລ. ໂອ້ ທະເລ. ປົກກະຕິເປັນທົ່ງນາເດ້. ແມ່ນ ທົ່ງນາເດ້. ໃຜວ່າລາວບໍ່ມີທະເລ? ມາເບິ່ງເດີຕິ. ເບິ່ງຮອດຍາມຝົນ. ໂອ້ ລາວໃສ່ມອງຢູ່. ໂອ້ ຫາງເຟືອງລະ ຮຽບຮ້ອຍ. ເປັນຊິໄໝ້ບໍ່ເນາະ? ບໍ່ເຫຼືອແລ້ວ ມັນຊິໄໝ້ແຕ່ທາງເທິງຫັ້ນແຫຼະ. ໂອ້ ກະບະຄໍຍາວເຕັມຢູ່ພີ່ນ້ອງເອີຍ. ອໍ ຖ້ວມຄັກກະດີພີ່ນ້ອງເອີຍ ທາງນີ້. ໝ່ອງເຮົາໄປມື້ວານນີ້ ຍັງບໍ່ນັ້ນເນາະ. ບໍ່ໄດ້ແບບນີ້. ບໍ່ໄດ້ແບບນີ້ພີ່ນ້ອງ. ອັນນີ້ ປໍໂທ້ ນີ້ນະ. ອັນນີ້ເປັນທົ່ງນາເດ້ພີ່ນ້ອງ ຄືໝ່ອງມື້ວານນີ້ ມັນເປັນເຂດຊຸຍຊື່ໆນະ. ບ້ານເພິ່ນກໍບໍ່ໄດ້ຖ້ວມ. ໂອ້ ໂຮງຮຽນບໍ່ນີ້? ໂອ້ ຖ້ວມໂຮງຮຽນເລີຍພີ່ນ້ອງເອີຍ. ບໍ່ໄດ້ຮຽນລະປີນີ້ເນາະ. ໂອ້ ພີ່ນ້ອງເອີຍ ເຮືອນຖ້ວມໝົດເລີຍ. ເຮັດສູງລອດໄປເນາະ. ແມ່ນ. ນັ້ນແຫຼະ ວ່ານ້ອງໂບເຮັດຮ້ານເຮັດສູງໆໂລດ. ໄຟໄໝ້. ໂອ້ ຢູ່ເຂດເຊໂນເຮົາຢາກຍາກຢູ່ດອກ. ຄັນຖ້ວມເຂດເຊໂນແລ້ວ ໂອ້ ເຂດນີ້ບໍ່ມີໝ່ອງຢູ່ແລ້ວ. ໂອ້ ພີ່ນ້ອງ ໝ່ອງສູບ ສູບນ້ຳເຂົ້ານາແຊງ. ແຕ່ວ່າຕອນນີ້ໃຜກໍບໍ່ຕ້ອງການແຫຼະພີ່ນ້ອງ. ນີ້ເສື້ອນີ້ເຮີ້ຍ ເສື້ອໄອ້ຊູຊີບ. ໂອ້ຍ ທາງເຂົ້າບ້ານເລີຍນີ້ພີ່ນ້ອງເອີຍ ຖ້ວມໝົດເລີຍ. ຍັງບໍ່ແມ່ນຈຸດໝາຍບໍ່ເຮີ້ຍ? ກ່ຽວເນາະ 16 ກິໂລແມັດ. ໂອ້ ປາໂທ້ ຮຽບຮ້ອຍພີ່ນ້ອງເອີຍ ແຖວນີ້. ໂອ້ ນ້ຳ ມັນນິ່ງແລ້ວ ມັນຄືບໍ່ໄດ້ໄປຊິ. ລະຫວ່າງນ້ຳກັບໄຟ ອັນໃດເປັນຕາຢ້ານກວ່າ? ຮະ? ລະຫວ່າງນ້ຳກັບໄຟ ໄຟແຫຼະບໍ່ເນາະ ໄຟລະໄໝ້ເບິດເລີຍຕິ ໂອ້ຍ ຄັນໄດ້ໄປເດ້ ເອົາຫຍັງນຳບໍ່ທັນ ຄັນມັນໄດ້ພັດກໍໄປເບິດເລີຍ ກະນ້ຳຍັງມີສິດລອດກວ່າໄຟເລີຍນ້ອງເອີຍ ໄຟມັນຍາກເນາະ ໂອ້ ໄຟໄໝ້ຕິ ໂອ້ ແບບຄັນວ່າແບບລອດມາກໍແບບບໍ່ຢາກມີຊີວິດຢູ່ເລີຍນະ ມັນລວບເບິດເລີຍເດ້ ຢູ່ແບບທໍລະມານເດ້ ໂອ້ ພີ່ນ້ອງເອີຍ ນອນແບບລະຫວາດລະແວງນະ ສະບາຍ ເນາະ ໂທ້ນະ ນອນຢູ່ຕາມລົດໄຖນີ້ແຫຼະນີ້ເນາະ ໂອ້ ພີ່ນ້ອງ ເອົາດີເດີ ມັນຈັກເປັດຈັກໄກ່ນີ້ ບ່ອນນ້ຳລົງນີ້ ພວກ ຮຽບຮ້ອຍ ຄິດຫຼາຍກໍຄຽດ ຄິດຫຼາຍກໍຄຽດ ຟັງເພງນີ້ກວ່າຕິ ທົ່ງນາ ທົ່ງນາມາເລີຍນີ້ ກາຍເປັນທະເລສາບໄປເລີຍພີ່ນ້ອງ ແມ່ນບໍ່ເອີຍ ເອີ້ນຖືກບໍ່? ທະເລລາວ ທະເລລາວບໍ່? ໜັກຢູ່ພີ່ນ້ອງເອີຍ ແຖວນີ້ ຊຶບ ມັນເຮັດຫຍັງ? ເອົາເຄື່ອງເຂົ້າບໍ່? ໂອ້ ເຄື່ອງມາແຈກ ເຄື່ອງມາແຈກຄືກັນພີ່ນ້ອງ ເຈ້ໄດ້ນະ ເຈ້ ຊ່ອຍໄພນ້ຳຖ້ວມ ໂທ້ ສົມມຸດຝົນບໍ່ຕົກເດ້ ຈັກເດືອນເລີຍມັນຊິບົກ? ໜ້າຈະບໍ່ຮອດເດືອນດອກເນາະ ຈັກມັນຊິໄຫຼໄປໃສເນາະ ນ້ຳມັນບໍ່ໄດ້ໄຫຼໃນນີ້ ນ້ຳມັນຍູ້ໄວ້ ວ່ານ້ຳມັນມາຈາກຕີນຈາກຫຍັງບໍ່ໄດ້ ເພິ່ນປ່ອຍເຂື່ອນເນາະ ແຂ່ງເຮືອບໍ່? ແຂ່ງເຮືອ ແຂ່ງເຮືອຫຼືຫາປາ? ໃສ ໄປທາງໃດ? ໄປເນາະ ໄປເລື້ອຍໆ ໄປເລື້ອຍ ເລື້ອຍໆ ຕອນນີ້ເວລາ 3 ໂມງເຄິ່ງ ຊິ 4 ໂມງນະ ເລີ່ມຫິວແລ້ວບາດນີ້ ບໍ່ໄດ້ແມ່ນຫຍັງເດ້ ບໍ່ໄດ້ມີຫຍັງເດ້ ເລີ່ມຫິວແລ້ວພີ່ນ້ອງເອີຍ ບາດນີ້ ຂ້ອຍບອກຊື້ປີ້ງໄກ່ ປີ້ງໄກ່ ຕອນນັ້ນບໍ່ໄດ້ຢາກເນາະ ບ້ານເລົ່າ ຢູ່ພີ້ກໍມີບ້ານເລົ່າເນາະ. ເນາະພີ່ນ້ອງ ມາຮອດເມືອງໜອງບົກແລ້ວເນາະ ທາງທີມງານເຮົາກະມອບເຄື່ອງມອບຂອງ ແລ້ວກະຊິລົງພື້ນທີ່ເອງເນາະພີ່ນ້ອງເອີຍ ດຽວຊິລົງພື້ນທີ່ເອງພີ່ນ້ອງເອີຍ. ລົງມາເດີ ລົງມາເດີ ມາແມ່ ມາ. ໄປພີ່ນ້ອງເອີຍ ມອບ ແລ້ວກະທາງເຮົາກໍຊິລົງພື້ນທີ່ເອງເນາະພີ່ນ້ອງເອີຍ ໄປເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ໄປພີ່ນ້ອງເອີຍ ລົງພື້ນທີ່ໝ່ອງນ້ຳຖ້ວມເນາະພີ່ນ້ອງເອີຍ. ເຮົາມາແຈ້ງເພິ່ນວ່າມີເຂົ້າຂອງມາມອບ ແລ້ວກະຊິລົງພື້ນທີ່ເອງເລີຍເນາະພີ່ນ້ອງເອີຍ. ດຽວໄປເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ ວ່າໜັກສ່ຳໃດເນາະພີ່ນ້ອງເອີຍ. ໃຊ່ ຫິວແລ້ວບໍ່? ຫິວແລ້ວບໍ່? ເອີ ຫິວແລ້ວ ຫິວແລ້ວ ເອີ ເລີ່ມຫິວແລ້ວເຂົາ ໃຫ້ກິນກີ້ນີ້ບໍ່ຢາກ ແໝ ເພິ່ນ ເລີ່ມມາ ແລ້ວ ເລີ່ມມາແລ້ວບັດນີ້. ເດ້ນີ້ ຮ້ານຄ້າແຖວນີ້ ຍັງພໍໄດ້ກິນຢູ່ດອກນີ້. ຜຸຍກໍມີນີ້ ມອງກໍມີເຮີ້ຍ ມອງໃສ່ປານີ້. ໂອ້ ເມືອງໜອງບົກນີ້ກໍໃຫຍ່ເຕີບເນາະເຮີ້ຍ. ອັນນີ້ໜ້າຈະເປັນໂຕເມືອງເລີຍແຫຼະນີ້ເນາະ ຕະຫຼາດເລີຍແຫຼະພີ່ນ້ອງເອີຍ. ຕະຫຼາດເຊໂນ. ຄ້າຍໆຕະຫຼາດເຊໂນເນາະ. ບ່າວເຜິ້ງລາວລົງໄປຊື້ຫຍັງເດ້ ລາວຫິວເຂົ້າແລ້ວບ່າວເຜິ້ງ. ອ້າວ ແມ່ນແລ້ວບໍ່ບາດນີ້ເນາະ? ໂທ້ ຮອດແລ້ວ ຮອດແລ້ວ. ຊື້ຫອຍໄດ້ເນາະ. ຮະ? ຊື້ຫອຍໄດ້. ຊື້ຫອຍບໍ່? ແກ່ຫອຍຕີນລົດແຕກ. ແກ່ຫອຍບໍ່? ບີລົດແຕກ. ເອົາ ກະລາວແກ່ຫອຍ. ໂອ້ ປານິນເວີຍ. ຮະ? ໂອ້ ຂ້ອຍຖາມລາວວ່າຂາຍຫອຍບໍ່? ບີລົດແຕກລາວວ່າ. ໂອ້ ຮອດ ຈັກວ່າລາວອັນ ງຸ້ມອັນໃນນີ້ ຢູ່ນີ້ແຫຼະນີ້. ໂອ້ ມັນກໍເຕັມຢູ່ເດ້. ເອົາ ຊ່ຳຊິເອົາເດ້ນີ້. ຢ້ານມັນໄຫຼອັນມາແຕ່ຕະຫຼາດ. ຂະໜາດນັ້ນບໍ່? ໄຫຼມາແຕ່ຕະຫຼາດ ເດ້ ລາວເອົາຂຶ້ນຢູ່ນີ້. ອໍ ເບິ່ງ ລາວກໍເພື່ອຊິຫາໄດ້ໂຕໜຶ່ງ ວ່າແຕ່ລາວໄດ້ຫຼາຍ. ໂອ້ ຈຸໄຟ ບັນຍາກາດຄັກແທ້ເຮີ້ຍນີ້. ປີ້ງຢູ່ນີ້ເລີຍນະ. ເບຍກ້ຽມບໍ່? ໂອ້ ແມ່ນລົງແມ່ນນະ. ຜູ້ ໂອ້ ຄັກແທ້ ຄັກໆ ຄັກໆໆ. ແມ່ນບໍ່ໄດ້ຫິວເຂົ້າ. ໂອ້ ຫິວເຂົ້າພໍດີນີ້ ອີ່ມຍ້ອນເດ້ຂ້ອຍເຮັດນີ້. ນີ້ໆ ຖາມໄດ້ບໍ່ປານີ້? ໄດ້ປາບໍ່? ໝານບໍ່ ໝານບໍ່? ໂອ້ ໄດ້ຢູ່ລາວອະ. ຕຳ ໂອ້ ເຮືອນຫຼັງນີ້ກໍຖ້ວມ ຖ້ວມແລ້ວນີ້ ແຕ່ວ່າມັນເລີ່ມລົດແລ້ວນີ້ເນາະ ແຖວນີ້ ລົງແລ້ວ ເພາະວ່າມັນໂນນເດ້. ມັນເຂົ້າມາພຸ້ນ. ເມືອງໜອງບົກ ກົກບົກ ນີ້ນະ ເມືອງໜອງບົກ ນີ້ ກົກບົກນີ້ ລາວເອົາກະສອບມາກັ້ນນະ. ບ້ານເຮົາຊິໄປນີ້ເປັນບ້ານຈັ່ງໃດ? ບ້ານຍາດພີ່ນ້ອງເອື້ອຍລົມດີເດ້. ແມ່ນບໍ່? ເຈົ້າເຄີຍມາບໍ່ບ້ານ? ບໍ່. ເຈົ້າຄືຮູ້? ອ້າວ ລາວເວົ້າ. ບໍ່ຮູ້ວ່າຍັງອີກຈັກກິໂລພີ່ນ້ອງເອີຍ. ໃກ້ແລ້ວ ໃກ້ແລ້ວ. ໃກ້ແລ້ວບໍ່? ໃກ້ແລ້ວ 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 ນີ້ແຫຼະເນາະ ເພື່ອຊິຮອດແຕ່ລະໝູ່ບ້ານກໍງ່າຍ ນ້ອງໂບ ນ້ອງໂບເມົາລົດ. ເມົາລົດບໍ່ນ້ອງໂບ? ເມົາລົດບໍ່? ຮະ? ສັ່ນຫົວຄອນໄປ. ບໍ່ປານໃດ ບໍ່ປານໃດ ສະແດງວ່າເມົາຢູ່ເນາະ. ເມົາກໍບອກ ຊິໄປນັ່ງນອກ. ໂອ້ ໄດ້ເດ້ ນັ່ງນອກພຸ້ນແຫຼະ ເມົາລົດ. ອັນນີ້ຍັງທຳມະດາເດ້. ແມ່ນ ຄັນຂີ່ລົດຈັກນີ້ກວ່ານີ້. ອໍ ຍັງບໍ່ຮອດຊ້ຳປານນີ້. ບໍ່ ລົດຈັກຫັ້ນຊິຮອດໄວ. ເລື່ອງຮອດນະ ຮອດໄວກວ່ານີ້ຢູ່. ແມ່ນບໍ່? ແຕ່ວ່າ ໄປງ່າຍ ມັນກະ ໄປງ່າຍບໍ່? ສົມມຸດເຄື່ອງບໍ່ໄດ້ເອົາລົດຈັກ. ໂອ້ ພີ່ນ້ອງເອີຍ ຖ້ວມເລີຍ. ພານ້ອງໂບມາລຸຍໜຶ່ງມື້ນີ້ເນາະ ຈັກຊິເປັນຈັ່ງໃດ. ມື້ອື່ນມາອີກບໍ່? ມື້ອື່ນນີ້ຢ້ານເປັນໄຂ້ຈັກມື້. ເຂົ້າສະໂລມຈັກແຮງເນາະ. ບ່າວບຸນສາລະວັນກັບບ່າວຕູນ ໃສ່ຢາເບິດໄດ້ເທົ່າໃດຊຸດເດ້. ແມ່ນບໍ່? ໄປວານນີ້. ໂອ້ ແຖວນີ້ ລອຍນ້ຳເປັນຢູ່ບໍ່? ສອງແມ່ນ້ອງນະ ເຮັດ ຊິດີຄືບ້ານ ຊິພາລົງໄປຂີ່ເຮືອໃດ໋. ເຈົ້າລອຍນ້ຳບໍ່ເປັນເຮັດໄດ້. ຢຽບເຮືອໄປສ່ອງເພິ່ນກໍຊິເປັນຜູ້ຊົມໄດ້ອີກ ມາແລ້ວ ໃຈຢາກມາ ຢາກມາ. ຊ່ອຍເພິ່ນເນາະ. ໂອ້ ກຳແພງລາວ ກຳແພງລາວລຽບຮ້ອຍເລີຍພີ່ນ້ອງເອີຍ. ກົນເລີຍກຳແພງເນາະ. ດິນບລັອກກໍບໍ່ຢູ່ແລ້ວ ນ້ຳມັນເຊາະເນາະ ເຂົ້າເປື່ອຍເບິດເລີຍ. ຈອດຍັງເຮີ້ຍບັດນີ້? ຮະ? ບ່ອນນີ້ບໍ່? ໂອ້ ຮອດແລ້ວ ຮອດແລ້ວພີ່ນ້ອງເອີຍ. ແມ່ນບໍ່? ຮອດນີ້ແລ້ວ. ບໍ່ ຂົວຊື່ ໂອ້ ຂາຍດິນຂອງເງິນ ໝ່ອງນີ້ບໍ່? ໃຫຍ່ດີ. ນ້ຳຖ້ວມຈົນຂາຍດິນ. ຮອດແລ້ວບໍ່? ຮອດແລ້ວບໍ່? ເຮົາຕ້ອງໄດ້ຂີ່ເຮືອຂ້າມໄດ້ນີ້ເນາະ. ໂອ້ ຮອດແລ້ວພີ່ນ້ອງເອີຍ ຮອດແລ້ວ ຮອດແລ້ວ ຮອດແລ້ວ. ແມ່ນແທ້ບໍ່? ແມ່ນໆໆ. ບໍ່ໄດ້ຕົວະ ບໍ່ໄດ້ຕົກບັດນີ້. ໂອ້ ທົ່ງນາບໍ່ໄດ້ບໍ່ທີ່ມັນຖ້ວມຕອນນີ້ນະ. ໂອ້ ໄປນີ້ເປັນເຊເນາະ. ເຊເອົາມາ. ນີ້ນະ ອັນເປັດຫ່ວງນ້ຳເພິ່ນກໍຂາຍ. ເພິ່ນຂາຍບໍ່? ຂາຍ. ຄິດເປັນໂອກາດນະ. ໃຜລອງນ້ຳເພິ່ນກໍເຊື່ອເດີ. ເຮົາກໍລືມເນາະ ຊື້ຊື້ລືມ. ໂອ້ ຮູ້ຈັກລາວອີກ ເນາະ. ເອົ້າ ບໍ່ມີອີກຄືນະ. ໂອ້ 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 ໂອ້ໂຫ ໂອ້ໂຫ ໂອ້ໂຫ. ໃຫຍ່ໂລດ. ໃຫຍ່ນະ ເກາະໂລດນະ. ແມ່ນຄັນໃດກໍຄັນໜຶ່ງນະ. ຮຶບ ຮຶບ. ຄືວ່າໝູ່ຈອດຢູ່ເບິ່ງນີ້ ລາວກໍຈອດຢູ່ເບິ່ງນັ້ນນະ. ລາວກໍບໍ່ຢູ່ອີກ. ໂອ້ ລັອກຄໍ ຈະຈັບເບິ່ງລັອກຄໍໄປຈັກ ລາວກໍບໍ່ກ້າຈັບແຫຼະ. ບ່ອນນັ່ງຫຼິ້ນເດ້ ຈັກເອົາໄປມາຢູ່. ໂອ້ ໂຫ ນ້ຳ ເລີ່ມໄປບໍ່ໄດ້ເດ້ຊັ້ນເນາະ. ທາງເລີ່ມຂາດ. ໃສ ບໍ່ ເພິ່ນກໍຂາຍຫ່ວງຢາງອັນນີ້ເນາະ. ເຮົາຂາຍດີແລ້ວ ບໍ່ໄດ້ຂາຍເດັ່ນໆເດ້ນະ. ເຮົາຂາຍເອົາ ຂາຍເອົາເງິນດີເດ້ນະ. ໂອ້ ເພິ່ນໃສ່ເສື້ອຊູຊີບອີກນະ. ໄປພີ່ນ້ອງເອີຍ. ເອົາ ມາຮອດແລ້ວບາດນີ້ເນາະ ບ່ອນທີ່ເຮົາຊິແຈກພີ່ນ້ອງເອີຍ. ໂອ້ ຢ່າເບິ່ງນ້ອງເດີ. ໂອ້ ມີຫຍັງເອີຍ? ເອົາໃໝ່ດູ ເອົາໃໝ່ດູ ເຮັດຫຍັງເກາະ? ໄປ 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 ພີ່ນ້ອງ. ເຂົ້າເລີຍ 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 ຕື່ນເຕັ້ນຊິໄດ້ຫຼິ້ນນ້ຳ. ເຂົ້າເລີຍ ເຂົ້າເລີຍ. ໂອ້ ມີເພງນຳອີກບາດນີ້. ໂທ້. ຄົນຕັ້ງເຂັ້ມຕັ້ງອີກ. ເຮົາກໍບໍ່ໄດ້ເອົາໂຕະມາເນາະ. ປານນີ້ແຫຼະ. ມາຮອດແລ້ວເນາະພີ່ນ້ອງເອີຍ ຮອດຈອດເຖິງແລ້ວ. ເພິ່ນມາເອົາບໍ່ເນາະ? ໃຊ່ ຄືບໍ່ມີເຮືອຈັກລຳເລີຍ. ເພິ່ນຊິເອົາເຮືອມາຮັບໝູ່ເຮົາໄປ. ແມ່ນບໍ່? ຮັບແຕ່ຄົນບໍ່? ເດືອດໄດ້ແບບນີ້. ໄປພີ່ນ້ອງເອີຍ. ໂດຍ ໂດຍ ແມ່ນ ແມ່ນເບິດແລ້ວ ແມ່ນເບິດແລ້ວ. ລົດນີ້ລະ ອັນນີ້ໝູ່ບ້ານໜຶ່ງບໍ່ອ້າຍ? ມັນມີຢູ່ສອງໝູ່ບ້ານ ຢ້ານມັນຂ້າມຄົນກັນໄປຕໍ່ອີກນະ. ໂອ້ ເອົາໝູ່ບ້ານນີ້ໂລດເນາະ. ເອົາ ມັນມີສອງໝູ່ບ້ານ ມີບ້ານສະເບາະກັບບ້ານນາໄປ. ບ້ານສະເບາະນີ້ມີຢູ່ອັນ 114 ບໍ່ 114 ຄອບຄົວ. ແຕ່ບ້ານສະເບາະ ບ້ານນັ້ນ ບ້ານນາມີຢູ່ 88 ຄອບຄົວ. ເຮົາບໍ່ນັ້ນກໍຈັດສັນໄປໃຫ້ມັນພໍດີເຫຼືອຫັ້ນກະ ເຈົ້າບ່າວຕຽງເພິ່ນວ່າຊິມອບໃຫ້ຂ້າພະເຈົ້ານີ້ເປັນຕົວແທນ ແລ້ວກໍໄປມອບຕໍ່ ຍັງຫຼາຍບ້ານຢູ່ທີ່ວ່າຖືກໄພພິບັດຢູ່. ເຮົາກໍລະດົມສົມທົບທຶນຊ່ວຍເຫຼືອ. ແຕ່ວ່າໝູ່ບ້ານນີ້ນະ ເຮົາຊິລຳລຽງໃສ່ຫຍັງເຂົ້າໄປ? ນີ້ມີລົດໄຖ. ອໍ ລົດໄຖ ແທັກເຕີມາ. ໂອເຄ. ໂອ້ ລົດໄຖເຂົ້າໄປໄດ້ບໍ່? ຊາວບ້ານເພິ່ນມານີ້ກໍເລີຍຫາເພິ່ນແກ່ເມືອເລີຍ. ນີ້ບໍ່ ໂຕນີ້ບໍ່? ແມ່ນລົດຄັນນີ້ເລີຍເນາະ. ມີລົດມາລັດເອົາ ຍ່າງເຂົ້າໄປແລ້ວມີຊາວບ້ານມາລັດນີ້. ໄຖນາເນາະ. ລົດຮຸນໄດ. ເອົາລົດຮຸນໄດ. ຊາວບ້ານນີ້ເນາະ. ລົດຮຸນໄດໄດ້ບໍ່? ລົດຮຸນໄດໄປໄດ້ ລົດເຮົາໄປໄດ້ ໄດ້ນະ. ມັນບໍ່ມີໄປ ມັນຍາກມານີ້ ຍາກ ມັນເປັນຂຸມ ນ້ຳຊອດທາງມັນ. ຍາກໂຕນີ້ນີ້ ຍາກໂຕນີ້ແຫຼະ. ອໍ ພໍມື້ວານມື້ຊືນນຳ ນີ້ ນີ້ບໍ່ ເພິ່ນຊິມາເອົາລົດຄັນນີ້ບໍ່? ແມ່ນແຫຼະ ມີລົດອັນນີ້ແນ່ ແລ້ວກໍມີລົດອີກຄັນໜຶ່ງກຳລັງຊິມາ. ໂອເຄ ໂອເຄ. ດຽວເຮົາທະຍອຍເອົາຂອງຂຶ້ນນີ້ແຫຼະ. ເຈົ້າມາຮອດນີ້ ເຂົາເຈົ້າຊິຕິດຕໍ່ຫາ ແລ້ວພໍດີເຮົາ ໂດຍ ນ້ອງ ຊາວບ້ານເພິ່ນມາ ກໍເລີຍວ່າຫາເພິ່ນເອົາ ມາແຕ່ຕະຫຼາດ ເຂົາເຈົ້າໄຖ. ມີ ໄດ້ ໄດ້ ມາຂົນຂຶ້ນລົດໄຖກໍໄດ້ ຈັ່ງວ່າກັນໄປ. ແມ່ນໆໆ ເພາະວ່າຄັ້ງແລກວ່າມັນພໍໄປໄດ້ ແລ້ວກໍໄປໄດ້ຍາມຄ່ຳຫັ້ນນະ. ມີຮອດສຽງເພງບັດນີ້ເນາະ. ແບບຄ້າຍໆ ຄືເພິ່ນມາຫຼິ້ນສົງການນີ້. ຄັກອີ່ຫຼີເນາະ. ແມ່ນ ໂອ້ ອັນນີ້ຄົນໜ້ອຍໄດ໋ ແຕ່ເກົ່າແຮງຫຼາຍ. ແມ່ນບໍ່? ແຕ່ເກົ່າແຮງຫຼາຍ. ມາ ມາ ນ້ຳມັນລົງເລີຍນີ້ ມັນລົງຫຼາຍແລ້ວນ້ຳນີ້. ເອົາ ລຸຍເລີຍພີ່ນ້ອງ ເວົ້າຫຼາຍຢ່າກັນຫ່າງ. ມາ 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 ຢືນກັນ ຢືນຊ່ອຍກັນ ງານເບົາຕຽງ. ໂດຍ ປົກປ້ອງເບິ່ງເດີ. ໂດຍ ມາ ຢືນຕໍ່ກັນ. ອັນນີ້ກໍຄືຊິໄດ້ຢູ່ໝູ່ບ້ານໜຶ່ງເນາະ. ນັບໄປເລີຍ 100 ໃຫ້ມັນອັນນັ້ນກໍໄດ້. ເອີ ເອົາ ຕາມຈຳນວນ 114 ໂຕນີ້ກໍເອົາເພື່ອ ຄັນບໍ່ນັ້ນ 120 ເນາະ 120 120 ບໍ່ຈັນ 120 ນັບມາ 120. ໃນລົດມີເທົ່າໃດຊະ? 130 120 ໝູ່ບ້ານສະເພາະນີ້ມີ 120 ແລ້ວບ້ານນານີ້ 88 ຄອບຄົວ. ໂອເຄ ເອົາໄປລົດກະແບ່ງເມື່ອເພິ່ນຄອບຄົວຜູ້ນັ້ນນີ້ກະ ພໍດີເອົາເບິດນີ້ເນາະ. ເອົາເບິດເລີຍ ເບິດເລີຍເນາະ ເອົາເບິດເລີຍ ນັບກໍໄດ້ ຊຸດໜຶ່ງເລີຍ. ອັນນີ້ກໍຍັງບໍ່ທັນໄດ້ແພັກ ຕຽມ ເບິດຄູ່ກັນກິນ. ໂອ້ ສຽງເພງວ່ະ. ເອົາມາຫຼາຍເດ້ ເຄື່ອງຂອງ ໄດ້ຢູ່ບໍ່ເຮີ້ຍ? ຈັ່ງວ່າແລ້ວ ເວົ້າກັນບໍ່ໄດ້ແລ້ວ ທີມງານເພິ່ນກໍມາ ໃຫ້ປະມານ 300 ໃຫ້ເພິ່ນຜ່ອນສຽງເພງລົງໄດ້ບໍ່ເອື້ອຍ? ໂຕທັນນຳລົດບໍ່ຕຽງ. ແມ່ນ ໃຫ້ເພິ່ນຜ່ອນສຽງເພງໃຫ້ເຮົາແດ່. ຖ້າບໍ່ນັ້ນກໍ ໄດ້ຢູ່ສ່ຳນັ້ນ ທີ່ມັນ ໄດ້ບໍ່? ຂ້າພະເຈົ້າຊິ ໄດ້ ຂໍສົ່ງຕໍ່ເນາະ ຂໍເປັນສະພານບຸນຕໍ່. ໂດຍ ໄດ້ກະທາງເມືອງເພິ່ນກໍມອບໃຫ້ຂ້າພະເຈົ້າເປັນຕົວແທນສົມທົບປະຕິບັດນ້ຳຖ້ວມ ໄປຄົນລະເບິ່ງ ຂອງຕາ ນ້ຳເອົາລົງເນາະ. ເອີ ນັ້ນກະ ເພິ່ນກໍມີເດ້ ເພິ່ນກໍມີ ເພິ່ນກໍມີ ມີ ເພິ່ນກໍມີກັນ ນີ້ເພິ່ນ ມີ ມີ ຜູ້ໃດມີລູກ ຄົບຊຸດ ຄົບຊຸດ ຜູ້ໃດຜູ້ດີຜູ້ຍ່ຽວເອົານະ ຜູ້ໃດອັນຂີ້ຄ້ານລົງລົດນະ. ເພາະວ່າລົດເຮົາໄປບໍ່ຮອດ ຕັ້ງລົດແຕັກລົດໄຖນາ ນີ້ແຫຼະ ເດືອດພີ່ນ້ອງເອີຍ ງານນີ້ ມື້ວານນີ້ພາເຈ້ນ້ອຍໄປຂີ່ເຮືອ ມື້ນີ້ຂີ່ລົດໄຖ ໂອ້ ຍາວເນາະ ຕື່ນນອນ ເມື່ອຍ ກອດບໍ່ໄຫວແລ້ວ ພັກຜ່ອນ. ເອີຍ ໄປບໍ່ ໄປບໍ່ ມື້ນີ້ໄປໃສ່ນ້ຳເກືອກ່ອນ ໃສ່ນ້ຳເກືອກ່ອນເນາະ ວ່າຈະນັດເຕີບໄປ ໜ້າຊີດໄປ ໜ້າຊີດໄປແລ້ວ ເອີ ໄຫວແລ້ວ. ບັດຜູ້ບໍ່ໄດ້ໄປແຮງໜັກກວ່າຜູ້ໄປອີກວ່ານີ້ ໜ້າຊີດໄປ ອັນນີ້ກໍເປັນຫ່ວງ ໄປທາງໃດກໍບໍ່ເຫງົາແລ້ວ ຮະ ອັນນີ້ໜ້ອຍ ມື້ວານນີ້ຫຼາຍກວ່ານີ້ອີກ ຫຼາຍ ຫຼາຍ ແຕ່ມາຄົບເບິດນີ້ຫຼາຍ ຫຼາຍ ມ່ວນຈົນລືມເມື່ອຍພຸ້ນແຫຼະ ເມື່ອຍ ເອີ ຄັກໆ ທີມງານ ມັນໜັກກວ່າບ່ອນນີ້ ງ່ອຍ ງ່ອຍເພງ ງ່ອຍພາມັນໄປແນ່ນີ້ ໂອ້ ມັນເປັນຂຸມ ມັນຍັງບໍ່ໄດ້ໃຊ້ເດີ ຍັງບໍ່ໄດ້ໃຊ້ເດີ ແບ່ງໆເອົາ ຕົວນີ້ດຽວ ກຳລັງລຳລຽງຂອງເຂົ້າໄປເນາະພີ່ນ້ອງ. ນີ້ແຫຼະຂອງເພິ່ນກະ ໄປຫຼາຍຢູ່ເດ້ ຍັງໄປອີກພີ່ນ້ອງ ໄດ້ລຸ້ນໆ ມີຕອນບໍ່ໄດ້ ມັນເປັນດິນມື່ນເດ້ ມັນມີ ໃສ່ເຕັມເລີຍລະບາດ ໃສ່ໄດ້ສ່ຳໃດ ຂອງລົດໃສ່ໄດ້ສ່ຳໃດນີ້ ອັນນີ້ເຄື່ອງນີ້ ໂອ້ ໃຊ່ອີກກະໃຊ່ນີ້ ຢ່າງລົດມັນຍັງອັນນັ້ນຢູ່ກະໃຊ່ 300 ໂລ 300 ໂລ ຢ່າງລົດ ໄກ່ຄົນໄປນຳຫັ້ນແຫຼະ ເບິ່ງໄປນຳ ໃຊ່ ຢ່າມັນເຫ່ຍຫັ້ນແຫຼະ ເຄື່ອງໃສ່ໄດ້ກໍໃສ່ໄປໂລດ ບໍ່ໄດ້ ໜັກ ໃຫ້ຕຽງມາຂັບກໍໄດ້ນີ້ ເອົາໄປອີກແລ້ວຫວາ ເອີ ເພິ່ນຢາກໃຊ້ກໍເພິ່ນໃຊ້ ໄດ້ໂລດ ດຽວຖ່າຍໄປພ້ອມກັນກໍໄດ້ ບອກເພິ່ນຖ່າຍຕາມຫຼັງກັນໄປກໍໄດ້ ໄດ້ວ່າຊິໄປຖອຍ ເອີ ແລ້ວແຕ່ ຫຼືວ່າທີ່ເຫຼືອເອົານຳລົດອ້າຍທີ່ມັນບໍ່ແມ່ນຖົງຍັງຊີບນະ ມັນຈັ່ງບໍ່ເຫ່ຍນະ ແມ່ນ ຕົວນີ້ກໍໄດ້ ເອົາເປັນເຄື່ອງໄປນຳໃຫຍ່ໆນະ ມັນ ເອີ ອັນນີ້ຍັງມັນຮ້ອນນີ້ນະ ເອີ ບໍ່ໄດ້ໄປ ຫຼືວ່າ ເອົາໃສ່ກ່ອນ ດຽວຊິຫິ້ວໄປນຳຫຼັງ ມີຄັນໜຶ່ງເດ້ມາ ອ່ະ ໂອເຄຊະເນາະພີ່ນ້ອງເອີຍ ດຽວຈັດເຄື່ອງຈັດຂອງຂຶ້ນລົດຂຶ້ນລາງກ່ອນເນາະ ດຽວເຮົາຊິເຂົ້າໄປເບິ່ງທາງໃນໝູ່ບ້ານອີກເທື່ອໜຶ່ງເນາະພີ່ນ້ອງເອີຍ ວ່າເປັນຈັ່ງໃດເນາະ. ໄປ ສຳລັບຄລິບນີ້ລ່ຳລາແລ້ວເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.